ຂົວຂ້າມຫ້ວຍເດ້ ເຂົາເຈົ້າແປງແລ້ວຕອນນີ້. ນີ້ຄືເຟືອງເຂົ້າໄຮ່ຂອງເຂົາເຈົ້າ. ນີ້ຮອດພີ້ແລ້ວ. ໂອ້ ນ້ຳທຸກຄົນເອີຍ ຍ້ອນນ້ຳຫ້ວຍຕົວນີ້ແຫຼະ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍນະ. ນີ້ແຫຼະທຸກຄົນເອີຍ ສາເຫດທີ່ບໍ່ໄດ້ໄປຖ່າຍວິດີໂອໃຫ້ທຸກຄົນໄດ້ເບິ່ງນະ ສາເຫດທີ່ບໍ່ໄດ້ໄປທ່ຽວຊົມວິຖີຊີວິດໝູ່ບ້ານກໍນີ້ແຫຼະ ອອກນາກ່ຽວເຂົ້າລະທຸກຄົນເອີຍ. ມື້ນີ້ເປັນມື້ທີຫົກນະ ຫາກະໄດ້ສີ່ຫ້າຕາແຖວນີ້ນະທຸກຄົນເອີຍ. ແລະກະຕອນນີ້ກະຈະໄດ້ພາທຸກຄົນໄປຮັບຊົມໃນລະຫວ່າງທາງນະ. ຕອນນີ້ບ່າວເຄຊິຍ່າງເຂົ້າບ້ານອີກໝູ່ບ້ານໜຶ່ງທຸກຄົນເອີຍ ເພາະວ່າມີເວລາໜ້ອຍໜຶ່ງກະຈະໄປທ່ຽວຊົມໝູ່ບ້ານໂລດທຸກຄົນເອີຍ. ມາ ນີ້ບ່າວເຄລະບາຍນ້ຳອອກນະ ເພາະວ່າອັນນີ້ແມ່ນເຂົ້າທີ່ນ້ຳຖ້ວມແຫຼະທຸກຄົນເອີຍ ຈຸດນີ້ນະ. ໃນຊ່ວງເດືອນກ່ອນນ້ຳກໍຖ້ວມຫຼາຍນະທຸກຄົນເອີຍ. ນີ້ແຫຼະເຂົ້າທີ່ນ້ຳຖ້ວມ ຈັກໄດ້ຈັກບໍ່ ຈັກໄດ້ກ່ຽວໄດ້ບໍ່ນະປີນີ້. ເບິ່ງເຕັມ ນ້ຳຖ້ວມຕາໃຫຍ່ເລີຍຈຸດນີ້. ຕອນນີ້ກໍກຳລັງຊິຍ່າງເຂົ້າໝູ່ບ້ານອີກໝູ່ບ້ານໜຶ່ງນະ ເປັນໝູ່ບ້ານທີ່ຢູ່ໃກ້ໆກັບນາບ່າວເຄແຫຼະ ໝູ່ບ້ານທີ່ບ່າວເຄເຄີຍມາເລີຍທຸກຄົນເອີຍ. ອາດຈະພາທຸກຄົນໄປເບິ່ງວິຖີຊີວິດຂອງຊາວບ້ານໃນຍາມຕອນແລງນະ. ແລະວິດີໂອນີ້ບ່າວເຄກໍຈະພາທຸກຄົນໄປເບິ່ງບັນຍາກາດໃນລະຫວ່າງທາງເລີຍກໍວ່າໄດ້ທຸກຄົນເອີຍ. ຕອນນີ້ຝົນກຳລັງຕົກຢູ່. ໂອ້ ໄດ້ລະບາຍນ້ຳອອກເມື່ອກີ້. ເຂົາເຈົ້າລ້ຽງຄວາຍນີ້ ອັນນີ້ນະ ບ່າວເຄກ່ຽວກ່ອນແລ້ວຈຸດນີ້ນະ. ມື້ເລີ່ມຕົ້ນນະກ່ຽວເບື້ອງນີ້ໂລດ. ນີ້ຄືຂົວຂ້າມຫ້ວຍເດ້ ເຂົາເຈົ້າແປງແລ້ວຕອນນີ້ ຕອນນີ້ເຂົາເຈົ້າແປງແລ້ວ. ພໍໄປໄດ້ນະ ລົດອີເຕັນ. ຮະ ມັນຍ່າງໄປຕາມເສັ້ນທາງນີ້ແຫຼະ ປະມານ 2 ກິໂລ ຫຼືວ່າ 2 ຫຼັກກວ່າໆນີ້ແຫຼະ ຊິຮອດບ້ານ. ຕອນນີ້ເວລາກະ 12 ໂມງເຄິ່ງ ຫຼືວ່າ 1 ໂມງແລ້ວທຸກຄົນເອີຍ. ມື້ນີ້ເປັນມື້ທີສາມ ຝົນຕົກນະ ບາງທີກໍອາດຈະເຂົ້າບ້ານເຂົາເຈົ້າບໍ່ໄດ້ເດ້ ເນື່ອງຈາກວ່ານ້ຳເຊຫຼາຍ. ນ້ຳຫ້ວຍກໍຫຼາຍທຸກຄົນ. ເຮົາໄດ້ກະກຽມຄັນຮົ່ມແດ່ນະ ຖ້າວ່າຝົນຕົກກໍຕ້ອງໄດ້ກາງຄັນຮົ່ມ ເພື່ອຄວາມປອດໄພກັບການປຽກ. ໂອ້ ເສັ້ນທາງ ທາງພຸ້ນແມ່ນທາງໄປໝູ່ບ້ານບ່າວເຄແຫຼະ ຍ່າງໄປທາງພຸ້ນ. ອັນນີ້ແມ່ນຍ່າງໄປທາງໝູ່ບ້ານທີ່ກຳລັງຈະມຸ່ງໜ້ານີ້ແຫຼະ. ອັນນັ້ນແມ່ນເຂົາເຈົ້າເຮັດກັບດັກປາ ຫຼືວ່າເຮັດຕ້ອນນີ້ແຫຼະ. ມັນກໍພໍໄດ້ຢູ່ເດ້ທຸກຄົນເອີຍ. ອັນນີ້ຄືທາງເຂົາເຈົ້າໄປມາແລ້ວທຸກຄົນ. ເບິ່ງຊິ ໂອ້ ເຮົາກໍຕ້ອງລຸຍທາງໂຕນີ້ແຫຼະ. ໄປບາດນີ້ 2 ກິໂລ. ໂອ້ ກໍໄຜ່ກໍຫຍັງ ມັນຈະຕາຍຍ້ອນນ້ຳຖ້ວມເບິດທຸກຄົນເອີຍ. ໂອ້ ມັນຈະຕາຍຍ້ອນນ້ຳຖ້ວມເລີຍກໍໂຕນີ້. ຝົນກຳລັງຕົກຢູ່. ເຂົ້າເຂົາເຈົ້າ. ນາເຂົາເຈົ້ານີ້ນ້ຳບໍ່ຮອດ ສະແດງວ່ານ້ຳບໍ່ໄດ້ຖ້ວມ. ຮະ ນາບ່າວເຄນະບໍ່ເຫຼືອເລີຍ. ຮະ ເຂົ້າມັນຈະຫ່ຽວຈະຕາຍເບິດ ຖ້າວ່າຖ້ວມຊ່ວງນັ້ນນະ. ໃນຊ່ວງວັນທີອີ່ຫຍັງກໍຊ່ວງນ້ຳຖ້ວມ ເບິ່ງກ່ອນເດີ ຄິດເບິ່ງກ່ອນ. ວັນທີ ບໍ່ໄດ້ຖ່າຍຮູບໄປ ປະມານວັນທີ 10 ນີ້ແຫຼະ ທີ 10 ທີ 11 ນີ້ແຫຼະ. ເປັນທົ່ງເລີຍທາງພຸ້ນ. ວ້າ ພູຜາທຸກຄົນເອີຍ ໂອ້ ໄຮ່ສວນເຂົາເຈົ້າ ໂອ້ ນີ້ແມ່ນເຂົ້າໄຮ່ ແຕ່ວ່າເຂົາເຈົ້າກ່ຽວເດ້. ນີ້ເຟືອງທີ່ເຂົາເຈົ້າອັນນະ ເຂົາເຈົ້າຕີເຂົ້າ ທຸກຄົນເອີຍ ຟາດເຂົ້າ ຟາດເຂົ້າແມ່ນແຫຼະ. ນີ້ຄືເຟືອງເຂົ້າໄຮ່ຂອງເຂົາເຈົ້າ. ເຂົາເຈົ້າໄດ້ເຮັດໃນຊ່ວງເດືອນກ່ອນນະນີ້ ຮະ. ເອົາ ຕອນນີ້ກໍກຳລັງຍ່າງໄປເດ້ ຍັງອີກ 2 ກິໂລແຫຼະ ຫຼືວ່າກິໂລປາຍເລີຍ ຫຼັກປາຍ. ທາງກໍ ໂອ້ ຂີ້ຕົມນີ້ແຫຼະທຸກຄົນເອີຍ ຂີ້ຕົມ. ເຮົາຄ່ອຍໄປຄ່ອຍຍ່າງຄ່ອຍເບິ່ງນະ. ຝົນກໍຕົກ ກຳລັງຕົກເລີຍ. ໂອ້ ທາງ ນີ້ຝົນມາອີກແລ້ວ. ຖ້າຝົນແຮງເຮົາຕ້ອງໃສ່ຄັນຮົ່ມເດ້ ຖ້າວ່າໃສ່ຄັນຮົ່ມກໍອາດຈະມີສຽງລົບກວນນະ. ບໍ່ ນີ້ນາເຂົາເຈົ້າ ວິດໜ້າໂຕນີ້ໄປລະ ອາດຈະຮອດທາງຊື່ເລີຍ. ບໍ່ໄດ້ມີນາຄົນອີກທຸກຄົນເອີຍ ຖ້າວ່າວິດນາເຂົາເຈົ້າໂຕນີ້. ໂອ້ ທາງກະຫົກໆເລີຍນີ້. ໂອ້ ອີຫຍັງ ອີຫຍັງ ຄືກະຕໍ່ເລີຍເມື່ອກີ້. ປາດໂທ້ ເອົາ ເອົາ ເອົາ. ນາເຂົາເຈົ້ານີ້ກໍນ້ຳຖ້ວມຄືກັນເດ້ ແຕ່ວ່າຕາໂຕນີ້ມັນບໍ່ຮອດ ມັນຮອດແຕ່ຕາໂຕນີ້ ສີ່ຫ້າຕາລົງໄປພຸ້ນນະ ຮອດເບິດເລີຍ. ທຸກຄົນເອີຍ ໂອ້ ຄັນນາເຂົາເຈົ້າ. ອ້ ເຂົາເຈົ້າຖາງແປ້ນບ່ອນຈະເກັບມ້ຽນເຂົ້າທີ່ກ່ຽວແລ້ວ ແລ້ວເຂົາເຈົ້າຈະເກັບມ້ຽນຢູ່ນີ້ເດ້ ຕາມເບິ່ງນະ ເພາະວ່າເຂົາເຈົ້າຈະຖາງແປ້ນເລີຍ ທຸກຄົນເອີຍ. ຖຽງນາເຂົາເຈົ້າສ່ຳເຮືອນເລີຍ ມາຮອດເຮັດໄຮ່ເຮັດນາ ຮອດລະດູມັນແລ້ວເຂົາເຈົ້າມານອນເລີຍເດ້ ທັງຄອບຄົວເລີຍ ນີ້ກວ້າງນະ ເນາະ ຕອນນີ້ ນີ້ຄືນ້ຳໜອງ ບ່ອນເຂົາເຈົ້າເຮັດນ້ຳໃຊ້ນ້ຳອາບນີ້ແຫຼະ ໄປທຸກຄົນເອີຍ ບາງທີເຂົາເຈົ້າລ້ຽງປາບໍ່ຈັກແຖວນີ້ ປ່ອຍໄວ້ຈັກຖົງໜຶ່ງສອງຖົງນະ ມັນເປັນໜອງທີ່ອຸດົມສົມບູນເດ້ ນ້ຳຖ້ວມກໍບໍ່ຮອດ ຖ້າມັນຖ້ວມຫຼາຍເກີນມັນຈຶ່ງຮອດ. ແຕ່ວ່ານ້ຳຢູ່ໃນໜອງນະ ມັນອາດຈະຂຸ່ນໆຢູ່ເດ້. ຝົນຕົກແບບນີ້ເຮົາຈະຍ່າງກໍຍາກເດ້ທຸກຄົນ ມັນຈະມື່ນນະ. ນີ້ ເຂົ້າໂຄກກໍໄດ້ບາດນີ້. ລັດທົ່ງລັດທ່າເພື່ອຊິຮອດໝູ່ບ້ານ. ອັນນີ້ຄືປ່າສະຫງວນເດ້ ເຂົາເຈົ້າສະຫງວນຕົ້ນໄມ້ໄວ້ ໂອ້ ກົກໄມ້ອັນນັ້ນ ໄມ້ຫຍັງເກາະ ເຂົາເຈົ້າເອີ້ນອັນນີ້ນະ ໄມ້ຮັງບໍ ປະມານນີ້ແຫຼະທຸກຄົນເອີຍ ໄມ້ຈິກ ໄມ້ຮັງ ແມ່ນແຫຼະ ມັນເຕັມໄປດ້ວຍໄມ້ຈິກໄມ້ຮັງແຫຼະແຖວນີ້. ມືດຄຶ້ມຢູ່ ຝົນກໍຊິຕົກຕະຫຼອດ. ບ່າວເຄໄດ້ຍິນເຂົາເຈົ້າວ່າ ຍັງອີກສອງມື້ນະ ຝົນນີ້ກໍໄດ້ ຍັງອີກສອງມື້ ແລ້ວມັນຈຶ່ງເອື້ອນຈຶ່ງເຊົາ ມັນກະແລ້ວແຫຼະ ເຮົາກະບໍ່ໄດ້ກ່ຽວເຂົ້າກ່ຽວຫຍັງລະ ຝົນຕົກແບບນີ້ມັນຊິກ່ຽວເຂົ້າບໍ່ໄດ້ນະທຸກຄົນນະ. ວ່າຊິລຸຍທ່ຽວໝູ່ບ້ານກໍອາດຈະທ່ຽວບໍ່ໄດ້ນະ ອັນນີ້ກໍຍັງບໍ່ຮູ້ວ່າຈັກຊິຂ້າມໄດ້ຫຼືບໍ່ຫ້ວຍໂຕນັ້ນ ທຸກຄົນເອີຍ. ນີ້ເດ້ ນີ້ເດ້ ນ້ຳເຊເດ້ໂຕນັ້ນນະ ນ້ຳເຊອາດຈະຮອດພີ້ແລ້ວທຸກຄົນເອີຍ ໂອ້ ບໍ່ ອັນຕົວແດງໆຫັ້ນນະ ນີ້ຮອດພີ້ແລ້ວ. ບໍ່ ຍັງບໍ່ຮູ້ວ່າຖ້າວ່າມີເຮືອກໍຊິຂ້າມຢູ່ໃນຫ້ວຍ ຖ້າວ່າບໍ່ມີເຮືອກໍບາງທີກໍຈະລອຍເອົາ ຖ້າວ່າລອຍເອົາອາດຈະປຽກເບິດ ສົ້ງເຮົາ ເສື້ອເຮົາ ຍັງບໍ່ຮູ້ຄືກັນໂຕນີ້. ໂອ້ ມັນເປັນຂອບເຂດປ່າສະຫງວນທີ່ເຂົາເຈົ້າສະຫງວນໄມ້ນີ້ເດ້ ແຖວນີ້ ເຂົາເຈົ້າບໍ່ໄດ້ເອົາ ຖ້າວ່າເຂົາເຈົ້າເອົານະ ເອົາໂຕມັນໃຫຍ່ໆ ແລ້ວເຂົາເຈົ້າເອົາ ໂຕນ້ອຍແລ້ວເຂົາເຈົ້າສະຫງວນໄວ້ ເປັນອັນນະ ເປັນປ່າດົງທີ່ກວ້າງໃນຈຸດນີ້ທຸກຄົນເອີຍ ເປັນຂອບເຂດກວ້າງເລີຍ ປູ້ ອ້ອມຮອບຕິດທົ່ງຕິດນາເຂົາເຈົ້າ. ໂອ້ ຕາມເບິ່ງນະ ຄົນຈະກັບມາແຕ່ໄຮ່ແຕ່ສວນແລ້ວທຸກຄົນເອີຍ ນີ້ຮອຍ ທັງຮອຍອັນນັ້ນ ຮອຍງົວຄວາຍ ແລ້ວກໍຮອຍຄົນນີ້ແຫຼະ ວ່າຊິຂ້າມໄດ້ຫຼືບໍ່ນະ ຖ້າມີເຮືອຕ້ອງໄດ້ຮ້ອງເຂົາເຈົ້າໃຫ້ຂ້າມໃຫ້. ຝົນກໍຕົກຊ່ວງນີ້. ສຽງກະໂຫຼງງົວກະໂຫຼງຄວາຍເຂົາເຈົ້າ ອາດຈະແມ່ນພາກເບື້ອງນັ້ນນະ ເບື້ອງຫ້ວຍຕົວນັ້ນ. ຫ້ວຍກໍເປັນຫ້ວຍໃຫຍ່ເດ້ທຸກຄົນເອີຍ ຈະຂ້າມໄດ້ຫຼືບໍ່ນະ. ຢູ່ພຸ້ນອາດມີນ້ຳນະ ນ້ຳເຊກຳລັງຂຶ້ນເລີຍຕອນນີ້. ຫ້ວຍຕົວນີ້ກໍນ້ຳຮອດແລ້ວທຸກຄົນເອີຍ ນ້ຳຮອດແລ້ວ. ແລ້ວເຮົາຊິຂ້າມແບບໃດເນາະບາດນີ້? ກໍມີຢູ່ທຸກຄົນເອີຍ ຄົນລ້ຽງງົວລ້ຽງຄວາຍແຖວນີ້ນະ. ນີ້ ຂ້າມໄປ ຂ້າມໄປຕາມໆນັ້ນແຫຼະ. ນ້ຳເຊເດ້ນີ້ ນີ້ ມັນຍື່ງມາຈາກນ້ຳຫ້ວຍໃຫຍ່ຕົວນັ້ນ. ໂອ້ ຈັກມັນຍັງຂຶ້ນຫຼືວ່າມັນລົງແລ້ວ ນ້ຳຕົວນີ້ກໍໄດ້ ທຸກຄົນເອີຍ ຍັງບໍ່ຮູ້ຄືກັນ. ໂອ້ ນ້ຳມັນຍັງຂຶ້ນໄດ໋. ຕາມເບິ່ງນະ ມັນໄຫຼໄປພຸ້ນ. ເອົາ ຊິລອງຂ້າມເບິ່ງບາດນີ້. ໂອ້ ນ້ຳທຸກຄົນເອີຍ ຂະໜາດເດືອນ 12 ເດ້ນີ້. ໂອ້ ໂຕ ມັນມາຈາກຫ້ວຍໃຫຍ່ເລີຍນ້ຳໂຕນີ້. ເອົາ ຂ້າມໄປຈຸດນີ້ແຫຼະ ຈຸດອັນນີ້ ຕາໜ່າງເຂົາເຈົ້າ. ນ້ຳມັນຈັບເຂົາເຈົ້າຂາດຈຸດນີ້ ແລ້ວເຮົາຕ້ອງໄດ້ເຂົ້າຮົ້ວເຂົາເຈົ້ານີ້ ເປັນຮົ້ວສວນໄມ້ວິກອີ່ຫຍັງຕ່າງໆນັ້ນແຫຼະ ໄມ້ວິກທຸກຄົນເອີຍ. ໂອ້ ວ່າຊິໄປໄດ້ຫຼືບໍ່? ວ່າຊິໄປໄດ້ຫຼືບໍ່ ທາງແບບນີ້ ເບິ່ງນະ. ຕ້ອງໄດ້ລອດຢູ່ນີ້ແຫຼະ. ມືດຄຶ້ມຢູ່ທຸກຄົນເອີຍ. ຖ້າວ່າຝົນມາພ້ອມກັບລົມ ມັນອາດຈະຝົນບໍ່ຕົກ. ເຂົາລົງງົວ ເຂົາລົງຄວາຍເຂົາເຈົ້າ ອາດຈະແມ່ນພາກພຸ້ນໄດ໋ທຸກຄົນເອີຍ. ພາກນີ້ອະບໍ່ມີ. ໂອ້ ນ້ຳ ຫັ້ນແຫຼະ ວ່າຊິຂ້າມໄດ້ຫຼືບໍ່? ຫັ້ນແຫຼະ ນ້ຳທຸກຄົນເອີຍ. ຖ້າຂ້າມບໍ່ໄດ້ກໍຕ້ອງໄດ້ກັບຄືນໄດ໋ບາດນີ້ນະ. ໄດ້ບໍ່ໄດ້? ເອົາໄວ້ເດ້ ເອົາໄວ້ເດ້ ຈອດ ໄປເລີຍມອມ. ເອົາ ຄົນເອີຍ. ນ້ອງສາວເພິ່ນໄດ້ຂ້າມເຮືອໃຫ້ນະ ຖ້າວ່າບໍ່ໄດ້ຂ້າມກະອາດຊິລອຍບໍ່ໄດ້ເດ້ທຸກຄົນເອີຍ. ນ້ຳກໍໂຄດຫຼາຍຢ່າງທີ່ທຸກຄົນໄດ້ເຫັນແຫຼະ. ຕອນກັບກໍໃຫ້ນ້ອງເພິ່ນຂ້າມໃຫ້ອີກທຸກຄົນເອີຍນະ. ນີ້ແຫຼະ ຫຍຸ້ງຍາກໄປໝູ່ບ້ານເຂົາເຈົ້າກໍໃນຊ່ວງນີ້ລະດູນີ້ກໍຖືວ່າຫ້ວຍນີ້ແຫຼະທຸກຄົນເອີຍ. ຍ້ອນນ້ຳຫ້ວຍຕົວນີ້ແຫຼະ ຫ້ວຍໃຫຍ່ສ່ຳນ້ຳເຊ. ນີ້ກະໂຫຼງງົວກະໂຫຼງຄວາຍເຂົາເຈົ້າແຖວນີ້ ປານນ້ຳເຊເລີຍ. ໂອ້ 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 ເອົາ ກຳລັງຊິຍ່າງເຂົ້າໝູ່ບ້ານໄດ໋ຕອນນີ້. ເຫັນແຕ່ງົວ ເຈົ້າຂອງງົວນະບໍ່ເຫັນ. ໂອ້ ທຸກຄົນເອີຍ ນີ້ ມັນໄດ້ກິນຫຍ້າກິນຫຍ້າແຖວໆນີ້. ມັນໜ້າຈະຮອດໝູ່ບ້ານແລ້ວເດ້ທຸກຄົນເອີຍ. ເອົາ ຕອນນີ້ກະບ່າວເຄກະຈະໄດ້ເດີນທາງ ຫຼືວ່າຍ່າງໄປຈົນຮອດໝູ່ບ້ານເຂົາເຈົ້າຈົນໄດ້ທຸກຄົນເອີຍ. ເອົາ ທຸກຄົນເອີຍ ເຈີກັນໃໝ່ໃນວິດີໂອຕໍ່ໄປ. ບາຍບາຍ.